ໜຸ່ມຫຼໍ່ຂວັນໃຈສາວນ້ອຍສາວໃຫຍ່ ສາວແທ້ສາວທຽມ ຟັງຂ່າວນີ້ແລ້ວຄົງຈະກິນແຫ້ວໄປຕາມໆກັນ. ງານນີ້ມີກະແສຂ່າວເມົາຈາກແຫຼ່ງຂ່າວວົງໃນວ່າ ພະເອກໜຸ່ມຫຼໍ່ ໜຸ່ມຊານົນ ມະນີຜົນ ຕອນນີ້ຫົວໃຈຂອງທ້າວບໍ່ໂສດຕໍ່ໄປແລ້ວ ເພາະມີຂ່າວເມົາວົງໃນບອກວ່າ ທ້າວກຳລັງຊຸມປູກຕົ້ນຮັກກັບຫວານໃຈໃນວົງການທີ່ເຄີຍມີຜົນງານຜ່ານມາ. ແຖມທີ່ສຳຄັນໄປກວ່ານັ້ນ ຍັງມີຂ່າວເມົາຕາດີແອບເຫັນທັງຄູ່ເຫີນຟ້າໄປສະຫວີດຫວານທີ່ແດນໂສມປະເທດເກົາຫຼີໃຕ້ຕື່ມອີກ. ງານນີ້ຈະຈິງແທ້ສ່ຳໃດ ດຽວຈະສຳພາດຈາກປາກໜຸ່ມຊານົນມາໃຫ້ໄດ້ຮູ້ກັນ. ແຕ່ທີ່ສຳຄັນ ໃຜນໍທີ່ຄອບຄອງໃຈໜຸ່ມຊານົນຢູ່ໃນຕອນນີ້ ໄວໆນີ້ ດຽວນຳມາຝາກ.